ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຂ້ອຍກະເຂົ້າໄຮ່ຄືເກົ່າເນາະ ແລ້ວວັນນີ້ນີ້ເປັນວັນສຸດທ້າຍຂອງການຖາງປ່າເຮັດໄຮ່ສຳລັບປີນີ້. ແຕ່ວ່າວັນນີ້ນີ້ແມ່ນຂ້ອຍມາຖາງໄຮ່ຄົນດຽວເນາະ ຖາງຄົນດຽວເບື້ອງເທິງສຸດ ແລ້ວສ່ວນອາເຕື້ອຍນີ້ແມ່ນຖາງລຸ່ມສຸດເນາະ. ເຮົາແບ່ງກັນຖາງ ເພາະວ່າເບື້ອງນີ້ກະໜ້ອຍໜຶ່ງຍັງບໍ່ແລ້ວ ແລ້ວກະເບື້ອງລຸ່ມອີກໜ້ອຍໜຶ່ງ ກະເລີຍເຮົາບໍ່ຢາກໃຫ້ມັນເສຍເວລາ ເຮົາຂຶ້ນເຮົາລົງເນາະ ກະເລີຍຍ່າງໄປຄົນລະທາງເນາະ. ເພິ່ນໄປຖາງຢູ່ລຸ່ມ ເຮົາຢູ່ເທິງ ແຕ່ວ່າເມື່ອຮອດຕອນທ່ຽງຈັກໜ້ອຍ ຂ້ອຍກະຊິຍ່າງລົງລຸ່ມອີກເນາະ ຍ່າງລົງລຸ່ມ ຍ່າງລົງຫ້ວຍນີ້ແຫຼະ ເພື່ອມາກິນເຂົ້ານຳກັນເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມການຖາງປ່າເຮັດໄຮ່ວັນສຸດທ້າຍເນາະ. ພື້ນທີ່ນີ້ນີ້ເປັນພື້ນທີ່ທີ່ເຫວຊັນ ເຂົາບໍ່ເຄີຍຖາງປ່າເຮັດໄຮ່ເນາະ. ທຸກຄົນສັງເກດເບິ່ງ ມີແຕ່ຕົ້ນໄມ້ ຕົ້ນໃຫຍ່ ຕົ້ນແກ່. ແຕ່ວ່າແຄມໄຮ່ຂອງພວກເຮົານີ້ແມ່ນໃນນີ້ແຫຼະ ແຄມໄຮ່ນີ້ ບ່ອນແຈ້ງໆຫັ້ນນີ້ແມ່ນແລ້ວ ບ່ອນເຮົາຖາງຫຍ້າໄປແລ້ວ. ແຕ່ວ່າບ່ອນເຮົາຖາງຫຍ້າອອກແລ້ວນີ້ແມ່ນຫຍ້າອ່ອນໆເນາະ ເພາະວ່າ 5-6 ປີທີ່ແລ້ວ ພໍ່ແມ່ກະໄດ້ມາຖາງແລ້ວ ກະເລີຍເຮົາກັບມາຖາງຊ້ຳທີ່ພໍ່ກັບແມ່ຖາງໄວ້ໃນ 6-7 ປີທີ່ແລ້ວເນາະ. ບໍ່ມີພື້ນທີ່ບ່ອນມັນພຽງທຸກຄົນເອີຍ. ບ່ອນນີ້ນີ້ພື້ນທີ່ທີ່ຍາກສຸດຂອງພວກເຮົາ. ຄົນອື່ນເຂົາບໍ່ເຄີຍຖາງດອກ ບໍລິເວນນີ້ ເປັນບໍລິເວນທີ່ບໍ່ງາມເນາະ ທຸກຄົນເບິ່ງ ມີແຕ່ຫີນ ນີ້ຂຶ້ນໄປ. ຄົນເບິ່ງອັນນັ້ນໄຮ່ເຮົາປີນີ້ນີ້ ເຂົາຢາກຫົວຕະຫຼອດ ເຂົາເວົ້າເປັນຫຍັງໄປຖາງບ່ອນເຫວບ່ອນຊັນແບບນີ້ ແຕ່ວ່າມັນບໍ່ມີພື້ນທີ່ແລ້ວ ເລືອກບໍ່ໄດ້ ກະເລີຍຖາງບ່ອນນີ້ເລີຍຊະ. ພໍ່ແມ່ກະເຄີຍຖາງ ເຖິງວ່າມັນເຫວມັນຊັນກໍຕາມ ແຕ່ວ່າເລື່ອງເຂົ້ານີ້ບໍ່ງາມນະທຸກຄົນເອີຍ. ຊ່ວງເຮົາປູກໃໝ່ໆນີ້ງາມ ແຕ່ວ່າເມື່ອມັນດົນໄປ ຝົນຕົກມານີ້ ຝຸ່ນທີ່ເຮົາຈູດອັນນີ້ມັນກະໄຫຼລົງເບິດເນາະ ເຮັດໃຫ້ເຂົ້າທີ່ເຮົາປູກກະບໍ່ງາມ. ມີແຕ່ຫີນ. ຕອນນີ້ເຮົາເບິ່ງຍັງແຄ່ແນ່ໃດ ບໍ່ເຫວບໍ່ຊັນປານໃດ. ເມື່ອເຮົາໄດ້ຈູດແລ້ວນີ້ ເຮົາເຫັນແລ້ວລະ. ເຮົາຖາງໄຮ່ປີນີ້ນີ້ບໍ່ໄດ້ສ່ຳ 1 ເຮັກຕາ ຖາງນ້ອຍ ເພາະວ່າພື້ນທີ່ມັນບໍ່ງາມ ຄືກັນກັບພັງເບື້ອງນັ້ນເນາະ. ພັງເບື້ອງນັ້ນ ເຂົາບໍ່ເຄີຍຖາງປ່າເຮັດໄຮ່ເດ້ ບໍລິເວນນີ້ ເປັນບໍລິເວນທີ່ເຫວຊັນ ມີແຕ່ຫີນ. ຕັ້ງແຕ່ຂ້ອຍເກີດມາ ຂ້ອຍບໍ່ເຄີຍເຫັນເຂົາຖາງປ່າເຮັດໄຮ່. ສ່ວນຫຼາຍກະມີແຕ່ເຄືອໄມ້ບໍລິເວນນີ້ ຕົ້ນໄມ້ໃຫຍ່ນີ້ສ່ວນນ້ອຍຊິມີ ມີແຕ່ເຄືອໄມ້ມັນເປັນ. ນີ້ຕົ້ນໜຶ່ງອີກຢູ່ລະຫວ່າງກາງ. ແຕ່ມັນໄລ່ຄຸບຫີນ ດອມໆນີ້ ມັນຍັງບໍ່ທັນຮູ້ຈັກວິທີການລ່າສັດ. ຫີນກິ້ງລົງເທື່ອໃດນີ້ ມັນແລ່ນຈັບ. ອາເຕື້ອຍນີ້ຖາງແລ້ວ ລຸ່ມສຸດນີ້. ສ່ວນຂ້ອຍກະຊິຖາງແຕ່ນີ້ ນີ້ ຈາກນີ້ຂຶ້ນໄປ ຖາງຄົນລະທີ. ຊົນແຄມແບບນີ້ ມີແຕ່ເຮົາຢຽບລົງ ຢຽບລົງ ຢຽບລົງໃຫ້ມັນຈ້ຳດິນ. ເວລາເຮົາຈູດມັນກະໄໝ້ຄືກັນ. ໂອ້ ດອມໆ ຂວດຫູອົ້ນເດ້ ແຕ່ວ່າຕາມເຮົາເບິ່ງມັນໜ້າຈະບໍ່ຢູ່ແລ້ວ. ນີ້ດອມ ຫູອົ້ນນີ້ຫຼາຍຂະໜາດໃນກາງໄຮ່ຂອງເຮົາ ແຕ່ວ່າຫູອົ້ນໂຕເກົ່າ ບໍ່ມີໂຕໃໝ່. ເມື່ອຍທຸກຄົນເອີຍ. ສຳເລັດເນາະ ເຮົາຖາງປ່າເຮັດໄຮ່ປີນີ້. ຈຸດທີ່ຂ້ອຍນັ່ງອັນນີ້ແມ່ນຈຸດທີ່ສູງທີ່ສຸດຂອງໄຮ່ຂອງພວກເຮົາ. ກໍບໍ່ກວ້າງປານໃດດອກໄຮ່ປີນີ້ ເພາະວ່າມັນເຫວຊັນຫຼາຍ. ຈັກໄດ້ບໍ່ເຮັກຕາໜຶ່ງ? ຊົນເບື້ອງນັ້ນຫາເບື້ອງນີ້ ຄືຊິໄດ້ຢູ່ ປະມານເຮັກຕາໜຶ່ງນີ້ແຫຼະ ສຳລັບໄຮ່ປີນີ້. ເກົ້າມື້ເຮົາມາຖາງຫຍ້າ ເກົ້າມື້ ເພາະວ່າສອງຄົນ. ປີກາຍຫັ້ນເຮົາຖາງຫ້າມື້ ປີກາຍຫັ້ນສີ່ຄົນເດ້ ຄົນຖາງ. ບ່າວຍູບກັບນ້ອງແຍກກໍຍັງຢູ່ບ້ານ ແຕ່ວ່າປີນີ້ບ່າວຍູບກັບນ້ອງແຍກກໍບໍ່ຢູ່ບ້ານແລ້ວ ມີແຕ່ຂ້ອຍກັບອາເຕື້ອຍ. ແຄມເບື້ອງນັ້ນນີ້ແມ່ນເຮົາຖາງກ່ອນເນາະ ທຸກຄົນເບິ່ງ ໃບໄມ້ຄ່ອນຂ້າງແຫ້ງ ແຕ່ວ່າຢູ່ລະຫວ່າງກາງນີ້ເຮົາຖາງໃໝ່ໆ. ຮົາຊິເມືອເກັບດອກແຄມກ່ອນ. ບໍລິເວນທີ່ເຮົາຖາງອັນນີ້ນີ້ ມີດອກແຄມຫຼາຍ. ເກັບດອກແຄມແລ້ວຈຶ່ງຄ່ອຍຍ່າງລົງ. ອາເຕື້ອຍເພິ່ນຖາງເບື້ອງລຸ່ມຫັ້ນແລ້ວກ່ອນກວ່າເຮົາອີກ. ອັນນັ້ນແຫຼະບ່ອນທີ່ເພິ່ນຖາງເມື່ອກີ້ນີ້. ດອມໆນີ້ຍາກແຫຼະ ມັນຍ່າງໄປຍ່າງມາ ຂອບເຂດກາງໄຮ່ ເພາະວ່າມັນມີເຊືອກຫຼາຍ ມັນເກາະໃສ່ໂຕມັນ. ນີ້ດອກແຄມ ເຮົາຊິຕັດເອົາ ນີ້ໄປພຸ້ນເລີຍ ຊິຍ່າງລົງ. ດອກແຄມທີ່ເຮົາເກັບກໍໄດ້ແຕ່ສ່ຳນີ້ແຫຼະ. ສຳລັບວັນນີ້ນີ້ແມ່ນເຮົາພັກທ່ຽງຢູ່ນີ້ແຫຼະ ນີ້ ບໍລິເວນນີ້. ສຳລັບໂຕ່ງນີ້ແມ່ນເຮົາກູ້ເລີຍວັນນີ້ ເພາະວ່າເຮົາຖາງຫຍ້າແລ້ວນີ້ຕ້ອງໄດ້ກູ້ ແລ້ວກະເອົາເມືອໄວ້ຢູ່ບ້ານຄືນ. ລ້າງອອກສະອາດເລີຍ ແລ້ວຈຶ່ງກູ້ຍັດໃສ່ຖົງຢາງ. ຈາກນີ້ເປັນຕົ້ນໄປນີ້ ມີເວລາເຮົາເຂົ້າປ່າເຂົ້າຫ້ວຍອີກບາດນີ້ ອອກຫາກິນ ເພາະວ່າເຮົາຖາງປ່າເຮັດໄຮ່ກັນແລ້ວ. ໂຕ່ງນີ້ເຮົາຕາກໄວ້ຢູ່ນີ້ໃຫ້ມັນແຫ້ງ ເມື່ອມັນແຫ້ງຈຶ່ງຄ່ອຍພັບຍັດໃສ່ຖົງຢາງ. ເອື້ອຍຊອກຟືນດັງໄຟ ເຮັດອາຫານທ່ຽງ. ເຮົາຕົ້ມໄຂ່ກ່ອນ ເມື່ອໄຂ່ສຸກຈຶ່ງຕັກອອກ ແລ້ວຕົ້ມອັນຜັກອີກ. ອັນນີ້ແມ່ນຊີ້ນງົວ ມັນເປັນກະດູກ ເຮົາຕາກແຫ້ງ ແຕ່ວ່າອາເອື້ອຍເພິ່ນ ອັນນັ້ນ ສີກອອກຈາກກະດູກ ເອົາແຕ່ຊີ້ນມາຕົ້ມກິນ. ສຳລັບອັນເຂົ້າປາອາຫານຕອນທ່ຽງມື້ນີ້ກະເບິດແຕ່ສ່ຳນີ້ແຫຼະ. ຕົ້ມຜັກໃສ່ຊີ້ນງົວ ແລ້ວກະໄຂ່ສອງຟອງ ມີແຈ່ວ ເຂົ້າໜຽວສົດໆ. ທຸກຄົນ ມາກິນເຂົ້າທ່ຽງນຳກັນ. ດອມໆນີ້ບໍ່ວົນໄດ໋ ຊ່ວງເຮົາກິນເຂົ້າ. ຮອດຄິວມັນຈັກໜ້ອຍມັນຮູ້ເອງ. ແຊບ ແຊບ ແຊບ. ເພາະວ່າເຂົ້າເຈົ້າ ເຈົ້ານີ້ຄັກເດ້ ຕັກໃສ່. ເຂົ້າໜຽວນີ້ບໍ່ເປືອງປານໃດແຈ່ວ. ກິນເຂົ້າອີ່ມເຕັມທີ່ທຸກຄົນເອີຍ. ເພື່ອສົ້ມເຂົ້າໃຫ້ດອມໆກິນ ສົ້ມກັບນ້ຳແກງ. ໜຶ່ງ ສອງ. ດອມໆນີ້ ຖ້າວ່າມັນເຫັນເຮົາໄປໄຮ່ໄປສວນ ຫຼືວ່າເຂົ້າປ່າ ມັນນຳຕະຫຼອດ ຍົກເວັ້ນແຕ່ຊ່ວງມັນບໍ່ເຫັນ. ຊ່ວງມັນບໍ່ເຫັນມັນກໍບໍ່ໄດ້ໄປ ຄັນມັນໄດ້ເຫັນເຮົາຍ່າງອອກຈາກເຮືອນ ມັນໄປນຳຕະຫຼອດເລີຍ. ເຫຼືອແຕ່ໂຕດຽວນີ້ແຫຼະ ກຳມະພັນນະດືດ. ຖ້າດືດກໍຕາຍຍ້ອນພະຍາດນີ້ແຫຼະ. ແຕ່ວ່າຜົນງານທີ່ອາດຶດໄດ້ນີ້ກໍຫຼາຍໂຕໄດ໋ ສັດປ່າ ໂດຍສະເພາະນີ້ແມ່ນໂຕໂອດມັນໄດ້ຫຼາຍ ແລ້ວກໍສັດທີ່ຄ່ອນຂ້າງໃຫຍ່ສຸດນີ້ແມ່ນໂຕເມັນ ເມັນກໍບໍ່ແມ່ນເມັນໂຕໃຫຍ່ດອກ ເມັນນ້ອຍມັນໄດ້. ຫຼັງຈາກເຮົາກິນເຂົ້າແລ້ວກໍນັ່ງລິແຄມກ່ອນ ເຮົາລິແຄມແລ້ວຈຶ່ງຄ່ອຍຍ່າງກັບບ້ານ. ຖ້າວ່າເຮົາຕັ້ງໃຈເກັບແຄມນີ້ ມີຫຼາຍຢູ່ໃນກາງໄຮ່ຂອງເຮົາ. ອັນນີ້ກໍມີແຕ່ຫຼັງຈາກເຮົາເລີກຖາງໄຮ່ເທົ່ານັ້ນເຮົາເກັບ. ລຽບຮ້ອຍເນາະ ເຮົາມັດໄວ້ແຄມ ໄດ້ແຕ່ຫ້າມັດເນາະ. ຖ້າວ່າເຮົາຕາກແຫ້ງ ເອົາໄປຊັ່ງໃສ່ຊິງນີ້ ໜ້າຈະແມ່ນໄດ້ແຕ່ໂລໜຶ່ງ ຫຼືວ່າໂລປາຍເນາະ ປະມານນັ້ນແຫຼະ. ພັບໂປ່ງໄວ້ແລ້ວບາດນີ້ ມັນແຫ້ງ ເມື່ອກີ້ຍັງປຽກ ຕອນນີ້ມັນແຫ້ງດີແລ້ວ.